ໜາວແມ່ນບໍ່? ຕາຍໜາວ ຕາຍໜາວກັນ. ເບິ່ງໜ້າກຳໜ້າດຳ ໄວ ເອົາ ໄລຟ໌ສົດ ໄລຟ໌ສົດເດີ ຍັງບໍ່ມີຄົນເບິ່ງດອກ. ຕອນນີ້ຕູ້ພຸດມາທີ່ຍາຄາ ບ້ານຫຼັກ 32 ແຂວງອຸດົມໄຊເນາະ. ມື້ເຊົ້ານີ້ກະຂີ່ລົດໄຟໄຟຟ້າລາວຈີນມາ ຮອດຢ່າງໄວ ຮອດຢ່າງໄວ. ແຕ່ວ່າດີເນາະ ຢູ່ເທິງຈອມຍາຄາ ຕອນນີ້ແມ່ນຄວາມສູງແມ່ນທີ່ 1700 ກໍ 700 ກວ່າໆເນາະ ເກືອບ 1800 ເນາະ ກະຍັງມີສັນຍານອິນເຕີເນັດຢູ່ຕະຫຼອດ. ໜາວ ໜາວຫຼາຍ ຕອນນີ້ໜ້າຈະຢູ່ທີ່ 12 ອົງສາເນາະ 12 ອົງສາ ຕາເວັນໃກ້ຈະຕົກດິນແລ້ວເນາະ. ຈະມາບອກ FC ເຮົາເດີ ຊາເລັນ ອັນນ່າ ກ່ອງສຸ່ມຂອງຕູ້ພຸດຫັ້ນນະ ຜູ້ໃດແລ່ນແລ້ວ ຜູ້ໃດແລ່ນແລ້ວເນາະ ຜູ້ໃດແລ່ນແລ້ວ ມີແຕ່ແຄປຜົນການແລ່ນຂອງທ່ານ ແລ້ວກະສົ່ງອິນບັອກມາເນາະ ວ່າຕົວເອງແລ່ນໄລຍະເທົ່າໃດເນາະ ບໍ່ວ່າຈະເປັນແລ່ນໂຕ 5 ກິໂລຟັນຣັນ 10 ກິໂລມິນິເນາະ ແລ້ວກະ 21 ກິໂລຮາຟມາຣາທອນ ແລ້ວກະ 42 ກິໂລຟູນມາຣາທອນ. ດຽວຕູ້ພຸດກັບໄປແລ້ວຊິຈັບລາງວັນໃຫ້ເນາະ ແຕ່ເປັນມື້ໃດຂໍເບິ່ງກ່ອນເນາະ ເພາະວ່າຕ້ອງກັບໄປກ່ອນ ເພາະວ່າຕູ້ພຸດລາພັກວຽກແດ່ ແລ້ວກະວັນຈັນຈັ່ງໄດ້ກັບເນາະ ເພາະວ່າມື້ອື່ນກະຕອນເຊົ້າກະຊິເລາະຖ່າຍຮູບເນາະ ຊິເລາະຖ່າຍຮູບເນາະ ຊິເລາະຖ່າຍຮູບ ຄອມເມັນມາໃຫ້ຂ້ອຍໄດ້ອ່ານເນາະ ຊິເລາະຖ່າຍຮູບກ່ອນ ແລ້ວກະຊິກັບລົງໄປ ກັບລົງໄປກະໄປກິນເຂົ້າແລງຢູ່ອຸດົມໄຊ ກິນເຂົ້າແລງຢູ່ອຸດົມໄຊ ແລ້ວກະຊິຂຶ້ນໄປຕັ້ງແຄມຢູ່ພູໂທ ພູໂທກະຢູ່ໃຈກາງເມືອງອຸດົມໄຊຫັ້ນແຫຼະ ເຊິ່ງເປັນຈຸດທີ່ເພິ່ນສາມາດເປັນແຄມປິງ ແລ້ວກະເບິ່ງທະເລໝອກຕອນເຊົ້າຂອງຕົວເມືອງອຸດົມໄຊໄດ້. ຕອນນີ້ນະ ຢາກໃຫ້ເຫັນໂລໂກ້ເສື້ອຕູ້ພຸດ ກໍເລີຍພະຍາຍາມແປເສື້ອເດີ ບໍ່ໄດ້ແມ່ນຫຍັງເນາະ. ດຽວຂໍໃຫ້ເບິ່ງຢູ່ກ້ອງທາງໜ້າເນາະ. ໂອເຄ ຕາເວັນກຳລັງຊິຕົກດິນເນາະ ເທິງອຸດົມໄຊ ຕາເວັນກຳລັງຊິຕົກ. ໜາວຫຼາຍເດ້ປີໂປ້ ປີໂປ້ໜາວຫຼາຍ ແຕ່ວ່າກະໂອເຄຢູ່ເນາະ. ເລີ່ມດັງໄຟແລ້ວເດ້ປີໂປ້ເດີ ໜາວຂະໜາດ. ເຕັນມື້ນີ້ກະຫຼາກສີນະ ມີຫຼາຍສີສັນເລີຍ ໜຶ່ງ ສອງ ສາມ ສີ່ນະ. ມື້ນີ້ມີເນັດໄອດອລຈາກຢູທູບແຊນແນວດັງໆກໍມາເດີ. ດຽວຕູ້ພຸດຊິນຳມັນ ນ້ອງຊິດມີໂກທ່ຽວໃຫ້ທົ່ວເດີ ຢ່າລືມ ນີ້ ຢ່າລືມ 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 ກົດໄລກົດແຊເດີ. ຊ່ອງອູ່ລອງຊານ ຢ່າລືມເຂົ້າໄປກົດຊັບສະໄຄຣບໄປເບິ່ງນີ້ເດີ ເປັນວິຖີຊີວິດ ຖ່າຍຢູ່ເມືອງລອງຊານ ແຂວງໄຊສົມບູນ ແລ້ວກະຖ່າຍຢູ່ແຂວງນັ້ນແຂວງນີ້ ເປັນວິຖີຊີວິດ ເຮັດຢູ່ເຮັດກິນ ໂນ່ນນີ້ນັ້ນ ໄປຫຼິ້ນຫັ້ນຫຼິ້ນນີ້ ນອນພູນອນປ່າ ປະມານນີ້. ຢ່າລືມ ຢ່າລືມເດີ ຊ່ອງຢູ່ຢູທູບເດີ ຈັ່ງນຳໄປເບິ່ງໃຫ້ໄດ້ເດີເພື່ອນໆເດີ ຊ່ອງຢູທູບເດີ OULONGSAN ນີ້ ອູ່ລອງຊານ ເພຈນີ້ ຊ່ອງນີ້ ຢູທູບ ສອງລໍ້ທ່ຽວລາວ ເປັນພາສາໄທເດີ ເປັນພາສາໄທ ຊ່ອງ ສະບາຍດີທຸກຄົນ ຢ່າລືມເນາະ ຢ່າລືມໄປກົດໄລ ກົດແຊ ກົດຊັບໃຫ້ແດ່ ຊ່ອງຊິດມີໂກທ່ຽວໃຫ້ທົ່ວເນາະ. ຊ່ອງນີ້ມີສາລະດີໆໃຫ້ທຸກຄົນໄດ້ເບິ່ງ ແລ້ວກະບໍ່ມີສາລະໄປເຄິ່ງໜຶ່ງ ປະມານນັ້ນ. ສາລະດີໆມີ ແນ່ນອນ ມີແຕ່ສາລະ ຮັບຮອງວ່າມ່ວນມັນເນາະ. ດຽວນຳໄປເບິ່ງເຕັນຂອງແພງຈິງກ່ອນເດີ ກັບເພງເຕັນຂອງໄອ້ຫວັນເນາະ. ຈັ່ງໃດແພງຈິງ ໄລຟ໌ຢູ່ເດີ. ມື້ນີ້ບໍ່ໄດ້ເອົາໄຟສາຍມາ ແຕ່ວ່າມີໄຟສາຍນະ ດຽວມາໄຕ້ເບິ່ງໜ້າຕົວເອງກ່ອນ ກ່ອນຈະຖ່າຍກໍໄດ້. ເຫັນແລ້ວ ເຫັນແລ້ວ ໜ້ານາງບໍ່ຕ້ອງແລ້ວ ຊິໄປເຕັ້ນໃໝ່ແລ້ວ. ວ່າໜາວຫຼາຍຢູ່ເທິງພີ້ນະ ລົມພັດດີໆ ໄດ້ມາຢູ່ໃນເຕັນນີ້ ຢູ່ໃນເຕັນກໍຈະມີໝອນລົມເບົາໆນະ ຖົງນອນ. ມື້ນີ້ນອນໜາວແນ່ນອນ. ໜາວແທ້ໆ ໄປເບິ່ງກ່ອນນີ້ The Viet Channel ກໍມາ The Viet Channel ກໍມາ. ຝາກກົດໄລກົດແຊ ຝາກກົດໄລກົດແຊຊ່ອງ Trail Well ເຕີເວດ ເທຣເວວ ເດີ ຢູ່ໃນຊ່ອງຢູທູບເດີ ໄປຊອກຫາເບິ່ງເດີເພື່ອນໆ. ແລ້ວກະມີເພຈຂອງເຕີເວດ ແຊນແນວ ນຳເນາະ. ກົດໄລ ກົດຊັບສາມເທື່ອ. ກົດຊັບສາມເທື່ອເດີ ຢ່າລືມ. ຫ້າມສອງເທື່ອເດ້. ຫ້າມສອງເທື່ອ ເພາະວ່າມັນຈະເປັນອັນໄລ. ນີ້ໆໆ ໄອ້ຫວັນຢູ່ນີ້ ນີ້ ເບິ່ງເຕັນໄອ້ຫວັນກັນເດີ. ໂອ້ ໄອ້ຫວັນເຮົາເດີ ເບີຫຼັກ 2 ເດີ ມີເນັດເດີ ຂຶ້ນ 4G. ໄດ້ເລື່ອງ ໄດ້ເລື່ອງ ລຶກຫຼາຍ ລຶກຫຼາຍ ບໍ່ທຳມະດາ ມີເນັດ. ມີເນັດເສີຍ ມີເນັດເສີຍ. ໜາວຫຼາຍ ໜາວຫຼາຍ. ໜາວຫຼາຍ ໜາວຫຼາຍ. ທາງລຸ່ມໂຄດອຸ່ນເລີຍ. ປ້າວີຫັ້ນລາວບໍ່ຢາກມາທ້າແດດທ້າຝົນ ລາວກໍເລີຍໄປຢູ່ກ້ອງຕົ້ນໄມ້ພຸ້ນເດີ. ແຕ່ວ່າຊິຂີ້ຄ້ານຍ່າງໄປເບິ່ງເນາະ ຂີ້ຄ້ານຍ່າງໄປເບິ່ງເນາະ. ແລ້ວກະຢູ່ພຸ້ນເນາະ ທີ່ຢູ່ຫວ່າງຫີນພູໂຕນັ້ນແມ່ນອັນນ່າ ທາງອັນນ່າ ໄກນຳທາງເຮົາ ເພິ່ນນະໄປຢູ່ພຸ້ນ ເພາະວ່າເພິ່ນວ່າຢູ່ນີ້ມັນລົມພັດຢູ່ຕະຫຼອດ ມັນຊິໜາວວ່າຊັ້ນ. ແສງສຸດທ້າຍຂອງມື້ແລ້ວເດີ ຢູ່ເທິງຈອມພູຫຍ້າຄາ ແຂວງອຸດົມໄຊ ບ້ານຫຼັກ 32. ຖ້າຫາກວ່າເພື່ອນໆຜູ້ໃດສົນໃຈຢາກຈະມາກະຢ່າລືມຕິດຕໍ່ມາທາງນາຍບ້ານເນາະ ເພິ່ນຈະມີນາຍບ້ານ ແລ້ວກໍເພິ່ນຈະຈັດໄກນຳທາງ ແລ້ວກໍຖ້າຫາກວ່າບໍ່ຢາກແບກເຄື່ອງແບກຂອງ ກໍເພິ່ນກໍຈະຈັດຫາອັນນ່າ ຊາວບ້ານແບກເຄື່ອງຂອງກັນມາໃຫ້ໄດ້ເນາະ. ດຽວຜູ້ໃດສົນໃຈລາຍລະອຽດ ດຽວອັນນ່າ ອິນບັອກຕູ້ພຸດມາ ຊິບອກລາຍລະອຽດໃຫ້ເນາະ. ສຽງສັ່ນເດີເນາະ. ໂອເຄ ແລ້ວກະຊິຂໍຈົບໄລຟພຽງເທົ່ານີ້ໄປກ່ອນເນາະ. ຖ້າຫາກວ່າມື້ອື່ນ ດຽວຊິສະບາຍດີຫວາ. ເອົາ ດຽວ ແກ້ວໄທທານິກເດີ ແປັບໜຶ່ງ ປິງ ໂອເຄ. ສະບາຍດີ ສະບາຍດີທີມງານແກ້ວໄທທານິກເດີ. ຕອນນີ້ເຮົາຢູ່ທະເລໝອກເມືອງໄຊເນາະ ແຂວງອຸດົມໄຊ ຫຼັກ 32 ບ້ານ ໄລຟ໌ສົດ ເຈີໄລຟ໌ສົດຕົວນີ້. ບ້ານຫຍັງເກາະ? ບ້ານຫຼັກ 32. ບ້ານຫຼັກ 32 ເນາະ. ຢາກໃຫ້ທີມງານເທວລາວເປັນຕົວແທນວົງການແລ່ນຂອງເຮົາ ແລ້ວກໍມາສ້າງກິດຈະກຳນຳກັບຍໍລະປາ ແລ້ວກໍພູຫຍ້າຄາ ມາສ້າງກິດຈະກຳເຮັດຊາເລັນ ຫຼືວ່າທີມງານໃດມີຢາກສ້າງກິດຈະກຳດີໆ ກໍມາສ້າງນຳກັນໄດ້ເນາະ. ແລ້ວກໍຝາກເຖິງທີມງານວົງການແລ່ນທຸກຄົນທຸກສາຍ ປີໜ້າຕູ້ພຸດຈະສ້າງຊາເລັນໃຫ້ແກ້ວໄທທານິກເນາະ ກໍຄືແລ່ນການກຸສົນ. ຢາກໃຫ້ຕູ້ພຸດເຮັດກິດຈະກຳແລ່ນອ້ອມນະຄອນຫຼວງວຽງຈັນເນາະ ເພື່ອຢາກໄດ້ປຶ້ມດິນສໍໄປບໍລິຈາກໃຫ້ໂຮງຮຽນຕາມຊົນນະບົດ ອຸດົມຫຼາຍ. ໂອເຄເນາະ ດຽວນະ ແກ້ວໄທທານິກກໍໄດ້ຝາກໄປແລ້ວເດີເພື່ອນໆເນາະ. ເຊິ່ງຈິງໆແກ້ວໄດ້ລົມກັບຕູ້ພຸດໄປພໍປະມານແລ້ວແຫຼະວ່າຢາກຈະເຮັດຊາເລັນອັນໜຶ່ງຂຶ້ນມາເນາະ ໂດຍລາວຈະແລ່ນອ້ອມນະຄອນຫຼວງວຽງຈັນໃນໄລຍະປະມານ 60 ກິໂລແມັດເຖິງ 80 ກິໂລແມັດເນາະ ໂດຍການເປັນການລະດົມທຶນ. ລະດົມທຶນຕົວນີ້ບໍ່ໄດ້ໝາຍຄວາມວ່າຕ້ອງເອົາເງິນເອົາຄຳມາໃຫ້ເນາະ ແຕ່ວ່າລະດົມທຶນຂອງລາວນີ້ແມ່ນລາວຊິຢາກໃຫ້ເພື່ອນໆຫັ້ນນະ ບໍລິຈາກປຶ້ມສໍອີ່ຫຍັງຕ່າງໆ ລາວຢາກໄປຊ່ວຍໂຮງຮຽນທີ່ຢູ່ບ້ານຂອງລາວທີ່ຢູ່ທາງແຂວງຫຼວງພະບາງເນາະ ເປັນບ້ານຂອງແກ້ວເອງເນາະ. ເຊິ່ງລາຍລະອຽດດຽວຕູ້ພຸດຊິເຮັດລາຍລະອຽດໃຫ້ເນາະ ແລ້ວກໍຫວັງວ່າເພື່ອນໆທຸກຄົນຈະຊ່ວຍຊັບພອດຕົງນີ້ເນາະ. ສຳລັບຕົວນີ້ຕູ້ພຸດຂໍລາໄປກ່ອນ ໜາວຫຼາຍເນາະ. ເຈີກັນ ຖ້າເບິ່ງວິດີໂອງາມໆ ແລ້ວກໍຮູບງາມໆຈາກເພຈຕູ້ພຸດເດີ.